ປະຊຸມການສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ຕອນບ່າຍຂອງວັນທີ 31 ຕຸລາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໄດ້ຈັດກອງປະຊຸມວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໂດຍການເປັນປະທານຂອງທ່ານ ທອງສຸກ ເປົາສຸລີ ກຳມະການພັກແຂວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ມີທ່ານ ທັນວາ ມາໄລສິນ ຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງຜົ້ງສາລີ, ມີບັນດາຄະນະທີມງານກະຊວງການເງິນ, ບັນດາຫົວໜ້າ, ຮອງຫົວໜ້າພະແນກ, ບັນດາຄະນະຊີ້ນຳ ແລະ ພາກສ່ວນກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ກອງປະຊຸມ ທ່ານ ທັນວາ ມາໄລສິນ ຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງ ໄດ້ນຳສະເໜີວຽກງານທີ່ໄດ້ຈັດຕັ້ງປະຕິບັດໄລຍະຜ່ານມາ, ພະແນກແຜນການ ການເງິນແຂວງຜົ້ງສາລີ ໃນນາມຫ້ອງການສຳຫຼວດພົນລະເມືອງຂັ້ນແຂວງ, ການຈັດຕັ້ງປະຕິບັດວຽກງານໃນການກະກຽມບ້ານການສຳຫຼວດໃຫ້ມີຄວາມພ້ອມທີ່ເປັນພື້ນຖານທີ່ໜັກແໜ້ນ ແລະ ສ້າງເງື່ອນໄຂໃຫ້ແກ່ການດຳເນີນວຽກງານ, ພ້ອມທັງຮັບປະກັນໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ໃຫ້ໄດ້ຮັບຜົນດີ ແລະ ສຳເລັດຕາມລະດັບຄາດໝາຍທີ່ວາງໄວ້. ໂດຍມີຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ແມ່ນການສຳຫຼວດທຸກໆທີ່ຢູ່ອາໄສ ແລະ ພົນລະເມືອງທັງໝົດທີ່ອາໄສຢູ່ເປັນປະຈຳ 6 ເດືອນຂຶ້ນໃນຂອບເຂດທົ່ວແຂວງຜົ້ງສາລີ, ມີເຂດເດີນສຳຫຼວດໃນຂອບເຂດທົ່ວແຂວງທັງໝົດ 181 ເຂດ, ມີເຂດສຳຫຼວດຕົວຈິງ 161 ເຂດ, ເຂດສຳຮອງ 20 ເຂດ, ມີນັກເດີນສຳຫຼວດ ແລະ ນັກກວດກາທັງໝົດ 254 ທ່ານ. ໃນນັ້ນມີນັກເດີນສຳຫຼວດຕົວຈິງ 181 ທ່ານ ແລະ ນັກເດີນສຳຫຼວດສຳຮອງ 20 ທ່ານ, ມີນັກກວດກາຕົວຈິງ 46 ທ່ານ ແລະ ສຳຮອງເຈັດທ່ານ, ພ້ອມທັງນຳສະເໜີແຜນດຳເນີນງານ ແລະ ແຜນຕິດຕາມຊຸກຍູ້ການສຳຫຼວດຂອງຄະນະຊີ້ນຳຂັ້ນແຂວງ ແມ່ນເລີ່ມແຕ່ວັນທີ 3 ເດືອນພະຈິກ ຫາວັນທີ 14 ເດືອນທັນວາ 2025 ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ ໄດ້ປະຕິບັດຕາມແຜນທີ່ກຳນົດໄວ້ນັ້ນ. ພະແນກການເງິນແຂວງ, ຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງ ໄດ້ສ້າງແຜນດຳເນີນໃນການລົງຕິດຕາມຊຸກຍູ້ການເດີນສຳຫຼວດຂອງຄະນະຊີ້ນຳຂັ້ນແຂວງ. ຈາກນັ້ນຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນໃສ່ຮ່າງແຜນດຳເນີນງານ.